ອາແລັກ ອາແລັກມັນເຂົາຊື້ດິນໄດ້ບໍ່ບາລະ? ແມ່ນ ຊື້ແລ້ວ ຊື້ຮຽບຮ້ອຍແລ້ວ ອາເດຍ ຊື້ ໄດ້ເຮືອນໄດ້ຊານ ຊື້ເມື່ອວານນີ້ ໄດ້ເຮືອນໄດ້ຊານວ່າຊັ້ນ ລາວໄດ້ທີ່ດິນແລ້ວ. ຕໍ່ໄປລາວກໍຊິໄດ້ເອົາມ້າງກະຕ໊ອບຕົວນັ້ນໄປ ຍ້າຍຢູ່ພຸ້ນ ຢູ່ບ່ອນທີ່ລາວເອງແລ້ວບາດນີ້. ລາວບໍ່ໄດ້ອັນລຳບາກແລ້ວບາດນີ້ພີ່ນ້ອງ ບໍ່ໄດ້ລຳບາກຍ້າຍເຮືອນຫັ້ນນະພີ່ນ້ອງເນາະ. ເພາະວ່າແຕ່ກີ້ແຕ່ກ່ອນລາວກໍຍ້າຍເຮືອນເລີຍເນາະ ນາງນ້ຳເນາະ. ໂດຍ. ເພາະວ່າມັນເປັນທີ່ຂະເຈົ້າພີ່ນ້ອງເອີຍເນາະ ທີ່ວ່າລາວຢູ່ຫັ້ນນະ. ລາວວ່າ ໂອ້ ດີໃຈແຮງ ລາວວ່າ ກໍບໍ່ຄິດບໍ່ຝັນເລີຍວ່າຊິໄດ້ທີ່ໄດ້ທາງເປັນຂອງຕົວເອງຫັ້ນນະ. ຂ້ອຍກໍຄືກັນ ບໍ່ຄິດບໍ່ຝັນຊິມີເຮືອນ ເນາະ. ແມ່ນ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ. ໂອ້ ພີ່ນ້ອງເອີຍເນາະ ນ້ອງນ້ຳ ພີ່ນ້ອງເນາະ ສະບາຍດີເດີພໍ່ເດີ. ສະບາຍດີ ນ້ອງຂອງນ້ອງນ້ຳບໍ່ນີ້? ແມ່ນ. ພີ່ນ້ອງເນາະ ກຳລັງຂົນອິດຢູ່ພີ່ນ້ອງເນາະ. ຂົນໄປໄວ້ຢູ່ໃນບໍ່ພໍ່? ແມ່ນ. ກໍດີຄືກັນເນາະ. ຜູ້ຂົນໄປກອງມ້ຽນຢູ່ໃນພຸ້ນພີ່ນ້ອງເນາະ. ໂອ້ ພີ່ນ້ອງເນາະ ພີ້ ຢູ່ພີ້ ພີ້ ເພິ່ນຂົນມາມ້ຽນເນາະ. ອ້າວ ສະບາຍດີນ້ອງນ້ຳ. ມີໃຜເຂົ້າ ແມ່ນ ມີໃຜເຂົ້າມາຫາຢູ່ບໍ່ມື້ນີ້? ມາກັບໃຜ? ມາຜູ້ດຽວ. ພີ່ນ້ອງເອີຍເນາະ ຂົນແຕ່ຕອນຈັກໂມງນີ້? ປະມານ 5 ໂມງ ຫວ່າງ 5 ໂມງເນາະ. ເນາະ. ຂົນເຂົ້າໄປມ້ຽນຢູ່ໃນເລີຍພີ່ນ້ອງເອີຍເນາະ. ເອີ ບໍ່ມີຂຽດບໍ່ພໍ່? ບໍ່ມີ. ຂຽດບໍ່ມີພີ່ນະ. ນີ້ ທາງນີ້ໃກ້ຊິແລ້ວແລ້ວເນາະ. ດຽວໄປຄຸຍກັບນ້ອງນ້ຳກ່ອນ ດຽວໃຫ້ອັນນ່າ ຊຸມພໍ່ເພິ່ນກັບນ້ອງເພິ່ນຂົນພີ່ນ້ອງເນາະ. ໄດ້ນັບຢູ່ບໍ່ນ້ອງນ້ຳ? ບໍ່ໄດ້ນັບ. ບໍ່ນັບບໍ່? ບໍ່ໄດ້ນັບ. ສະບາຍດີເດີຕູ້ ເປັນຈັ່ງໃດ? ແມ່ເຈັບໝາກຫຼັງ. ເຈັບໝາກໄຂ່ຫຼັງບໍ່? ໂດຍ. ເຈັບໜັກບໍ່? ໜັກ. ພີ່ນ້ອງນ້ຳອອກມາພີ້ ມັນເຈັບສອງມື້ແລ້ວວ່າຊັ້ນເນາະ. ອາການນີ້ກໍໜັກພໍສົມຄວນຢູ່ເດ້ນີ້ເນາະ. ກິນເຂົ້າແລງແລ້ວບໍ່? ຍັງ. ຍັງບໍ່ໄດ້ກິນ. ໂດຍ. ບໍ່ຢາກບໍ່? ບໍ່ມີອາຫານກິນ. ບໍ່ມີອາຫານ. ບໍ່ຢາກ. ກິນບໍ່ມາມ່າ? ກິນ. ນ້າບ່າວຊິເອົາໃຫ້. ໂດຍ. ໂອ້ ພີ່ນ້ອງເອີຍເນາະ ເປັນຈັ່ງໃດນ້ອງນ້ຳ ນອນເຮືອນໃໝ່? ຫຼັບ ຫຼັບສະບາຍຢູ່. ຄືນທີສອງທີສາມແລ້ວຕິນີ້ ກວ່າແລ້ວຕິເນາະ? ທີສາມ. ທີສາມບໍ່? ໂດຍ. ບໍ່ໄດ້ຝັນເລກບໍ່? ບໍ່. ຄືນທີສອງກໍນອນຫຼັບສະໜິດຄືເກົ່າ? ໂດຍ. ບໍ່ໄດ້ມີຫຍັງເລີຍ? ບໍ່ມີ ໄດ້ຝັນຫຍັງ. ເຫື່ອບໍ່ຍ້ອຍບໍ່? ບໍ່. ອ້າວ ໜາວນີ້ ໃຫ້ເຫື່ອນະ. ຮະ? ໜາວເມື່ອຄືນ. ໜາວບໍ່? ໂດຍ. ອ້າວ ອ້າຍ ອ້າຍຄືວ່າຮ້ອນແທ້ຊະ ອາກາດແຕກຕ່າງກັນແທ້ນີ້ພີ່ນ້ອງ. ເຈົ້າວ່າເຈົ້າໜາວບໍ່? ໂດຍ. ໂອ້ ເຂົາອາບນ້ຳ 11 ໂມງເມື່ອຄືນ ເມືອແຕ່ເຮືອນລະນ້ອຍ. ເຈົ້າໄປໃສມາ? ຫຼິ້ນເຮືອນລະນ້ອຍ. ໄປເຮືອນຫຼານນ້ອຍມາ? ໂດຍ. 11 ໂມງພຸ້ນ? ແມ່ນ. ເຈົ້າຍ່າງໄປຕິເຮືອນສາວຫຼານນ້ອຍ? ບໍ່ ໄປຫຼິ້ນກັບສາວເຮງ ສາວເຮງມາຮັບ. ອໍ ໄປຈົນເດິກຈົນດື່ນເນາະ? ບໍ່ 9 ໂມງ. ບໍ່ແມ່ນນັດຜູ້ບ່າວໄວ້ບໍ່ຈັກ? ບໍ່ ມາຫຼິ້ນ. ໄປຫຼິ້ນນຳກັນຊື່ໆ. ໂດຍ. ບໍ່ໄດ້ພໍ້ກັນດົນຕິ? ໂດຍ. ບໍ່ ມື້ນັ້ນຂຶ້ນເຮືອນຄືວ່າເຫັນກັນຢູ່ເນາະ. ບໍ່ ຢາກໄປຫຼິ້ນກໍໄປ ໝູ່ພາໄປກໍໄປເບິດ. ໝູ່ ເພາະວ່າດົນໆໄປນຳກັນເທື່ອໜຶ່ງເນາະ ນ້ອງນ້ຳເນາະ. ໂດຍ. ພີ່ນ້ອງເອີຍເນາະ ອັນໄຟເນາະ ແລ້ວກໍໄຟອັນນີ້ເພິ່ນຕໍ່ມາແຕ່ເຮືອນຍາດເພິ່ນບໍ່? ໂດຍ. ແບບວ່າເອົາໃຊ້ຂອງເພິ່ນກ່ອນພີ່ນ້ອງ ເພາະວ່າໄຟນ້ອງເພິ່ນ ຍັງບໍ່ມາ ພີ່ນ້ອງເອີຍເນາະ. ຄັນວ່າບໍ່ມີໄຟນີ້ກໍ ປໍເນາະ ນອນກາງຄືນນີ້ກໍມືດເບິດເດ້ນີ້ເນາະ ນ້ຳເນາະ. ອອກນັ້ນຕຳເສົາເລີຍ. ຮະ? ບໍ່ມີຫຍັງ. ຄືອອກມານີ້ຕຳເສົາ. ແມ່ນ ໄດ້ເຫັນ ບໍ່ເຫັນຮຸ່ງຕິ. ອັນນີ້ຍັງໄຄເນາະ. ແມ່ນ ໃນເຮືອນມີນະ ສະດອກໄຟນ້ອງນ້ຳ? ບໍ່ມີ. ບໍ່ມີບໍ? ໂດຍ. ໂອ້ ຄິດວ່າມີ. ກໍອັນນີ້ກໍຍັງຮຸ່ງ ມັນຍັງສ່ອງໃສ່ຢູ່ເນາະ. ໂດຍ. ແຕ່ກໍມືດຄືວ່າແຫຼະພີ່ນ້ອງເນາະ ເພາະວ່າມັນພັດບໍ່ຄືເຮືອນດິນເດ້. ເຮືອນດິນມັນຊິມີອັນລູກແກ້ວເນາະ ໃສ່ລູກແກ້ວ ໃສ່ລູກແກ້ວເອົາພີ່ນ້ອງເນາະ. ແຕ່ວ່າໄຟບໍ່ສາມາດສ່ອງເຂົ້າໄປໄດ້ ໄຟຕົວນີ້ເນາະ ອັນເປັນໄມ້ນີ້ເນາະ ນ້ຳເນາະ. ໂດຍ. ຄັນແນມປິດຕົວນີ້ແຮງມືດຄັກແລ້ວນີ້ເນາະ. ນອນບໍ່ແລງນີ້ ຂ້ອຍວ່າຮ້ອນ ບໍ່ໄດ້ເວົ້າ ຂ້ອຍວ່າ ໜາວ ກໍເປີດໜ້າຕ່າງນອນເນາະ. ໂດຍ. ເຮືອນເຈົ້າໜາວບໍ່? ໜາວມື້ຄືນ. ໜາວພີ່ນ້ອງເອີຍ ເພິ່ນວ່າເນາະ. ເອີຍ ອ້າວ ຈົນຕຸ້ມຜ້າຫົ່ມມື້ຄືນນີ້. ໂອ້ ໜາວ ປິດໝົດ. ຍຸງບໍ່ຫຼາຍບໍ່ນ້ອງນ້ຳ? ບໍ່ ບໍ່ຫຼາຍເນາະ. ໂດຍ. ຍາມຝົນພຸ້ນແຫຼະພີ່ນ້ອງເນາະ ຍາມນີ້ຍັງບໍ່ປານໃດ ຍາມນີ້ເນາະ. ຄົນມາມ້ຽນຢູ່ນີ້ເລີຍພີ່ນ້ອງ ບໍ່ຮູ້ວ່າຊິໄດ້ເຮັດມື້ໃດເພິ່ນວ່າເນາະ. ທາງພໍ່ນ້ອງນ້ຳ ຫ້ອງນ້ຳເພິ່ນນີ້ເນາະ ກໍເລີຍເອົາຂົນອິດບລັອກເຂົ້າມາມ້ຽນນີ້ກ່ອນ. ເພາະວ່າເອົາໄວ້ຢູ່ຫັ້ນ ດຽວອີກບໍ່ດົນ ດຽວກໍລະດູຝົນແຫຼະພີ່ນ້ອງເນາະ ມັນຕາກຝົນຕາກຫຍັງໄວ້ ມັນກໍບໍ່ຄັກລາວວ່າເນາະ ລາວກໍເລີຍຂົນເຂົ້າມາໄວ້ພີ້ກ່ອນເນາະ. ທໍ່ນີ້ເອົາລົງບໍ່ໄດ້ດອກເນາະ ເຂົາບໍ່ຫາຄົນມາລົງເນາະ. ໂດຍ. ທໍ່ນີ້ເນາະ ນ້ຳເນາະ. ໂດຍ. ຕ້ອງຫາຫຼາຍໆຄົນມາລົງພີ່ນ້ອງເນາະ ເພາະວ່າລົງຕ້ອງໃຊ້ຄົນຫຼາຍນະ. ເສົາອັນນັ້ນຊິຖິ້ມມ້ຽນຫັ້ນເລີຍບໍ່ເສົາ? ຍັງບໍ່ຮູ້. ເຈົ້າວ່າເຈົ້າໜາວ ເຫື່ອເຈົ້າຍ້ອຍຊະໆ. ໂອ້ ມັນຮ້ອນ ມື້ນີ້ມັນຮ້ອນ. ຮະ? ມັນຮ້ອນມື້ນີ້. ບໍ່ ຕອນກາງເວັນຄືຮ້ອນແທ້? ກາງເວັນມັນຮ້ອນ. ຮະ ບັດຕອນກາງຄືນມາຫະ ໜາວ ລົມໜາວມາແລ້ວ ລົມວຶ່ນໆຢູ່ເນາະ. ຈະພໍແມ່ນຄວາມເຈົ້າຢູ່ໄດ໋ນີ້ເນາະ. ໂດຍ. ອາກາດແບບຍອມເລີຍ ອາກາດເປັນແນວນີ້ເນາະ. ຝົນຊິຕົກບໍ່ນີ້ ລະດູຝົນຊິມາແລ້ວກໍໄດ້ພີ່ນ້ອງເນາະ. ລົມວຶ່ນໆຢູ່ເນາະ. ເພິ່ນຂົນຕັ້ງແຕ່ 5 ໂມງພີ່ນ້ອງ ຫຼາຍຮ້ອຍຢູ່ເດ້ນີ້ເນາະ. ໂດຍ. ໄປເປັນກຳມະກອນນີ້ ຊິຜ່ານຢູ່ບໍ່ສອງຄົນນີ້ເນາະ ພໍ່ກັບລູກນີ້ພີ່ນ້ອງເອີຍເນາະ. ຝັນດີບໍ່ຕູ້? ຝັນດີຢູ່ບໍ່? ຄັບ ບໍ່ເມື່ອຊ້ຳ. ບໍ່ຮູ້ເມື່ອອີກຄືເກົ່າ. ແມ່ນ ເມື່ອຍກົ້ນມັນ. ກົ້ນມັນໃຜຫັ້ນນະ? ກົ້ນມັນໃນບ້ານນີ້ແຫຼະ. ເພິ່ນເອົາແຮງບໍ່? ໄປສົ່ງແຮງ. ບໍ່ ໄປສົ່ງແຮງເພິ່ນເນາະ. ໂດຍ. ຄືບໍ່ໃຫ້ລູກສາວໄປ? ລູກສາວຢູ່ເຮືອນເນາະ. ໃຫ້ລູກສາວຢູ່ເຮືອນ. ຢ້ານລູກສາວເມື່ອຍເນາະ ພໍ່ນີ້ເນາະ. ພໍ່ຢ້ານລູກສາວເມື່ອຍພີ່ນ້ອງເນາະ ໄປສົ່ງແຮງເພິ່ນກໍໄດ້ເນາະ. ໄປອີກຈັກມື້ນີ້ນະ ບໍ່ຕູ້? ຈະໄປອີກຈັກມື້ວ່າໄປສົ່ງແຮງເພິ່ນນະ? ຍັງມື້ໜຶ່ງສົ່ງແຮງເຂົາ. ຍັງອີກມື້ໜຶ່ງບໍ? ແມ່ນ. ເປັນໝູ່ສວນນະ. ຂຶ້ນເຮືອນຊາລາດແປ້ນແລ້ວກໍ ລາວກໍບໍ່ໄດ້ຢູ່ຊື່ໆໄດ໋ພີ່ນ້ອງເອີຍເນາະ. ໄປອັນນັ້ນ ແລ້ວສົ່ງແຮງລາວກໍໄດ້ເນາະ. ແລ້ວສົ່ງແຮງເຂົາກໍໄປນອນຢູ່ປ່າພຸ້ນ. ໃຜ? ໄປນອນຢູ່ປ່າພຸ້ນ. ໃຜໄປນອນຢູ່ປ່າ? ແມ່ກັບພໍ່. ໄປນອນເຮັດຫຍັງຢູ່ປ່າ? ໄປເຮັດໄຮ່. ອໍ ໄປເປັນເດືອນພຸ້ນແຫຼະເນາະ. ໂດຍ. ຂ້ອຍຢູ່ເຮືອນ. ເຈົ້າຢູ່ເຮືອນ. ໂອ້ ແມ່ນແລ້ວ ຕ້ອງຢູ່ເຮືອນແຫຼະເນາະ ຢູ່ກັບນ້ອງກັບນຸ່ງແຫຼະເນາະ. ໂດຍ. ເຂົ້າແບບນັ້ນບໍ່ຢ້ານເພິ່ນລັກເອົາບໍ່ນ້ອງນາງ? ຢ້ານຄືກັນແຫຼະ. ເຮີ້ຍ ຊິບໍ່ຢ້ານ. ຄືບໍ່ຫາປະຕູເຮັດຄັກແນ່ ຫາປະຕູລັອກໄວ້ ພີ່ນ້ອງເນາະ. ເລົ້າເຂົ້າເບິດຈັກກະສອບແລ້ວເດ້ເນາະ. ເຂົ້າກຸ້ມປີຢູ່ບໍ່? ບໍ່ກຸ້ມ. ແມ່ນບໍ່? ແມ່ນ. ຫຼາຍຄົນກິນເນາະ. ໂດຍ. ບົກລົງຫຼາຍເຕີບແລ້ວຈັກເນາະ ຕັ້ງແຕ່ຕອນທີມງານພາກັນເອົາໄປກອງມ້ຽນຢູ່ພຸ້ນພີ່ນ້ອງເນາະ. ສາມສີ່ເປົາແລ້ວ. ແລ້ວກໍບໍ່ໄດ້ຮູ້ເລີຍວ່າເຂົ້ານ້ອງນ້ຳເຫຼືອສ່ຳໃດເນາະ. ພີ່ນ້ອງເອີຍເນາະ ມາຄ່ຳໆແລ້ວເຮົາກໍໄດ້ເນາະ ແບບວ່າມາຫາພໍ່ຕູ້ອາເດຍເພິ່ນເນາະ. ມາ ແລ້ວກໍແວະມາຫານ້ອງນ້ຳ. ອັນນີ້ນ້ອງເຈົ້າເບິດເນາະ ນ້ຳເນາະ? ບໍ່ແມ່ນ. ເອົາ ແບບເພິ່ນມາຊ່ອຍບໍ່? ໂດຍ ຫຼານ. ຫຼານເນາະ. ໂດຍ. ເກັ່ງເນາະ ນ້ອຍໆແນ່ໆນີ້ກໍໄດ້. ໂອ້ ເກັ່ງເນາະບັກຫຼ້າເນາະ. ອັນແລກ ອັນແລກມັນເຂົາຊື້ດິນໄດ້ບໍ່ບາລະ? ແມ່ນ ຊື້ແລ້ວ ຊື້ຮຽບຮ້ອຍແລ້ວ ອາເດຍ. ຊື້ ໄດ້ເຮືອນໄດ້ຊານ ຊື້ເມື່ອວານນີ້. ໄດ້ເຮືອນໄດ້ຊານວ່າຊັ້ນ ລາວໄດ້ທີ່ດິນແລ້ວ. ຕໍ່ໄປລາວກໍຊິໄດ້ເອົາມ້າງກະຕອບຕົວນັ້ນໄປ ຍ້າຍຢູ່ພຸ້ນ ຢູ່ບ່ອນທີ່ລາວເອງແລ້ວບາດນີ້. ລາວບໍ່ໄດ້ອັນລຳບາກແລ້ວບາດນີ້ພີ່ນ້ອງ ບໍ່ໄດ້ລຳບາກຍ້າຍເຮືອນຫັ້ນນະພີ່ນ້ອງເນາະ. ເພາະວ່າແຕ່ກີ້ແຕ່ກ່ອນລາວກໍຍ້າຍເຮືອນເລີຍເນາະ ນາງນ້ຳເນາະ. ໂດຍ. ເພາະວ່າມັນເປັນທີ່ຂະເຈົ້າພີ່ນ້ອງເອີຍເນາະ ທີ່ວ່າລາວຢູ່ຫັ້ນນະ. ລາວວ່າ ໂອ້ ດີໃຈແຮງ ລາວວ່າ ກໍບໍ່ຄິດບໍ່ຝັນເລີຍວ່າຊິໄດ້ທີ່ໄດ້ທາງເປັນຂອງຕົວເອງຫັ້ນນະ. ຂ້ອຍກໍຄືກັນ ບໍ່ຄິດບໍ່ຝັນຊິມີເຮືອນ ເນາະ. ແມ່ນ. ໃຜຊິໄປຄິດວ່າຊິມີເຮືອນເປັນຂອງຕົວເອງ ນ້ອງນ້ຳກໍໄດ້ເນາະ. ບັດນີ້ເຮືອນລາວວ່າຫຼັງບັກງາມພີ່ນ້ອງເນາະ. ແຕກຕ່າງຈາກຊ່ວງເອົາມາອັນຕອນນັ້ນ. ນ້ອງນ້ຳຄືບໍ່ຍ້າຍຕົວນັ້ນມາຊະ? ໄອ້ໄຟອັນນັ້ນ ໃຜຍັງນອນຢູ່ໃນຫັ້ນນະ? ນ້ອງນອນ. ເພິ່ນຜູ້ນີ້? ໂດຍ. ເອົາ ເປັນຫຍັງຄືບໍ່ມານອນພີ້? ລາວຢາກນອນຢູ່ກະຕູບ. ເອົ້າ ນອນຢູ່ພຸ້ນເຢັນອີກ. ແມ່ນ. ອໍ ເນາະ. ນອນຢູ່ນີ້ລັກໄລ່ເດັກນ້ອຍ. ເດັກໄລ່ນ້ອງບໍ່? ໂດຍ. ນ້ອງປາກສຽງດັງບໍ່ ຫຼືແນວໃດ? ແມ່ນ. ກໍເລີຍວ່ານອນຢູ່ພຸ້ນເນາະ. ຂ້ອຍຄິດວ່າບໍ່ມີຄົນນອນແລ້ວຍ້າຍໂຊລາເຊວມາພີ້ກໍໄດ້ ເຂົາວ່າ. ໂຊລາເຊວສອງໂຕທີ່ວ່າຜູ້ໃຫຍ່ເພິ່ນຊື້ໃຫ້ຕອນນັ້ນແຫຼະພີ່ນ້ອງເນາະ ຍັງໃຊ້ງານໄດ້ປົກກະຕິຢູ່ ຄັກອີ່ຫຼີເນາະ. ແບບມັນກຸ້ມບໍ່ນ້ອງນ້ຳ ຮອດຕອນເຊົ້າບໍ່? ບໍ່ຮອດ 11 ໂມງ. 11 ໂມງເພິ່ນກໍດັບບໍ່? ໂດຍ. ໂອ້ ດັບເລີຍ. ເຈົ້າວ່າມັນບໍ່ໄດ້ນະບໍ່ຈັກ ບໍ່ ມັນບໍ່ໄດ້ຕາກແດດດີບໍ່ຈັກ? ບໍ່ຕາກແດດ ແດດແຮງກໍມັນດັບເລີຍ 11 ໂມງ. 11 ໂມງແລ້ວມັນດັບເອງບໍ່? ໂດຍ. ມື້ນັ້ນເຮົາເຮັດກິນບໍ່ຮອດ 11 ໂມງ 10 ໂມງ ແລ້ວກໍຮີນເຂົ້າ ຮີນເຂົ້າ. ໂດຍ. 10 ໂມງມັນດັບເລີຍ. ຫຸ່ງດີຢູ່ໃດ໋ພີ່ນ້ອງເອີຍເນາະ ຫຸ່ງແບບເຈີດຈ້າເລີຍເດ້. ເລີຍນະ. ເຈີດກວ່ານະ. ເນາະ ພີ່ນ້ອງເອີຍເນາະ ກໍຍັງໄຄດີກວ່າບໍ່ມີໃຊ້ເນາະ. ໂດຍ. ມັນຍັງຫຸ່ງສະຫວ່າງຢູ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕອນນີ້ແລ້ວແລ້ວບໍ່? ແລ້ວແລ້ວເນາະ. ແລ້ວແລ້ວ. ຕອນມັນຍັງໄໝ້ຊອດແຈ້ງບໍ່? ໂອ້ ມັນເກັບໄຟໄດ້ດີຕອນນັ້ນເນາະ. ມັນເສື່ອມແລ້ວ. ກໍບໍ່ເສື່ອມ ມັນກໍຍັງໃຊ້ໄດ້ຢູ່. ສ່ຳມັນເສື່ອມຄືກັນແຫຼະ ມັນ ແບບວ່າອັນ ຮອດເວລາມັນກໍເປີດເອງໄດ້ພີ່ນ້ອງເນາະ. ມາກແລ້ວເນາະ ປະມານ 6 ໂມງເຄິ່ງເນາະ ມັນເປີດເນາະ. ໂດຍ. ດິນບລັອກພີ່ນ້ອງເນາະ ຍັງບໍ່ໄດ້ເຮັດອີ່ຫຍັງເລີຍຕອນນີ້ເນາະ ມີແຕ່ເອົາມາກອງມ້ຽນນີ້ເນາະ. ອັນນີ້ຊ່ອງລົມມັນເນາະ. ຊ່ອງລົມ ບໍ່ໄດ້ເຂົ້າມາຫານ້ອງນ້ຳປະມານ 2 ວັນເນາະ ປະມານ 2 ວັນເນາະ. ເມື່ອວານບ່າວຕູນ ເມື່ອວານນີ້ບ່າວຕູນເຂົ້າມາ. ໂດຍ. ກັບໃຜ? ຜູ້ດຽວ ບ່າວຕູນ. ບ່າວຕູນຜູ້ດຽວ. ໂດຍ. ບ່າວບຸນປະບ່າວ. ບ່າວບຸນບ້ານປ່ານຳບໍ່? ໂດຍ. ບ່າວບຸນໄປເຮືອນພໍ່ຕູ້ 7 ປີ. ເຮັດໃຫ້ມັນພຽງກັນບໍ່ ຫຼືແນວໃດນີ້? ຢາກໃຫ້ມັນພຽງກັນບໍ່? ໂດຍ. ອໍ ເອົາໃຫ້ມັນພຽງກັນ ຊິໄດ້ນັ່ງບໍ່? ບໍ່. ຢ້ານເດັກນ້ອຍຢຽບ. ອໍ ຢ້ານເດັກນ້ອຍຢຽບ. ສ່ຳນີ້ກໍໄດ້ແລ້ວເຮົາວ່າເນາະ ເອົາຕົວນັ້ນລົງມາໄວ້ຕົວນີ້. ເອົານອນໄວ້ແບບນີ້ເລີຍນີ້ເນາະ. ຢ້ານແບບເດັກນ້ອຍຊົນຫັ້ນນະພີ່ນ້ອງ ເພາະວ່າລູກລາວແຕ່ລະຄົນຂີ້ດື້ຫັ້ນນະ ລາວກໍເລີຍເອົານອນໄວ້ແບບນີ້ເນາະ ນ້ຳເນາະ. ໂດຍ. ຄັນແນວວ່າເອົາຕັ້ງສູງໆ ແລ້ວຢ້ານເຂົາຂຶ້ນ ແລ້ວຢ້ານແບບມັນລົ້ມລົງທັບເຂົາເຈົ້າຫັ້ນນະ ອັນຕະລາຍເດ້ ດິນບລັອກກໍໄດ້ ເຈັບພີ່ນ້ອງ. ໂອ້ ແມ່ນເບິດແຫຼະຫະ ຮ້ອງແຊວໆນັ້ນນະ ພີ່ນ້ອງເນາະ ມີແຕ່ຄົນຂີ້ດື້. ປະມານນີ້ພີ່ນ້ອງເອີຍເນາະ ມື້ນີ້ມາຢ້ຽມມາຢາມນ້ອງນ້ຳຄືເກົ່າຄືເດີມເນາະ. ເພີ່ມເຕີມກະຂົນດິນບລັອກມາໄວ້ຢູ່ພີ້ແລ້ວບັດນີ້ເນາະ. ດຽວກໍຝົນຕົກແຫຼະພີ່ນ້ອງ ກໍບໍ່ຮູ້ວ່າມື້ໃດແຫຼະມັນຊິຕົກຝົນກໍໄດ້ເນາະ. ອາກາດປ່ຽນແປງດຸດຸ ພີ່ນ້ອງເອີຍເນາະ. ນ້ອງໄຊລາວວ່າເລືອດດັງອອກ ນອນຢູ່ດີໆກໍໄດ້ ເພິ່ນແບບຕາກແດດຫຼາຍບໍ່ ຫຼືວ່າຈັ່ງໃດ? ມັນຄືເສົາແຫຼະ. ເລືອດອອກ. ຢ້ານແບບເນາະ ຕາກແດດຫຼາຍເນາະ ແຕ່ວ່າວິນຫົວວິນຫົວເດ້ ມັນເປັນແບບນັ້ນ. ແຕ່ຄູ່ມື້ນີ້ເຈົ້າບໍ່ຄ່ອຍເປັນແລ້ວເນາະ ຕອນຕະກີ້ເຈົ້າມັກເປັນເນາະ. ໂດຍ. ຍ້ອນເຈົ້າກິນອັນເຮໂມບອຍບໍ່ຈັກ ເຈົ້າຈັ່ງດີ. ບໍ່ຮູ້ຄືກັນ. ແບບວ່າບໍ່ໄດ້ຮູ້ສຶກວ່າຢາກວິນຫົວບໍ່ຄູ່ມື້ນີ້? ໂດຍ. ມື້ ຫຼືວ່າເຈົ້າບໍ່ໄດ້ຄ່ອຍໄດ້ໄປເຮັດວຽກຫວາ? ແມ່ນ. ເນາະ. ໂດຍ. ເອີ ມື້ນັ້ນເຈົ້າວ່າເຈົ້າຈະເປັນບໍ່? ມື້ທີ່ເຈົ້າເຮັດວຽກໜັກນະ. ມັນເຖິງມື້ເຮັດວຽກໜັກມັນເປັນ. ເຖິງຢູ່ເຮືອນບໍ່? ເຖິງຢູ່ເຮືອນກໍທຳມະດາເນາະ. ໂດຍ. ເອີ ມັນກໍຄືວ່າແລ້ວເນາະ ເຮົາເຮັດວຽກ ມັນກໍຮ່າງກາຍເຮົາບໍ່ແຂງແຮງ ມັນກໍຈະເປັນແລ້ວ ພີ່ນ້ອງເອີຍເນາະ. ບໍ່ວ່າໃຜແລ້ວ ຂ້ອຍກໍຄືກັນ. ຕາກແດດມື້ນີ້ຈົນຊິເປັນລົມ ຍ່າງຈົນຊິບໍ່ລອດ ພີ່ນ້ອງເອີຍເນາະ. ແບບວ່າ ບໍ່ ໄປບ້ານຫ້ວຍຍືງເດ້ ຢູ່ບ້ານຫ້ວຍຍືງພຸ້ນ. ໄກບໍ່? ຢູ່ບ້ານຫ້ວຍຍືງທາງເຊໂປນນະ ແບບຍ່າງໄປນຳຕູ້ອາຍຸ 65 ປີເດ້ ລາວໄດ້ເມຍອັນເດັກເດ້ ຍ່າງລົງໄປ. ເມຍລາວຈັກປີ? ເມຍລາວ 16 ປີເດ້ ລາວ 65 ປີເດ້. ເອົາຜົວ ເອົາບໍ່ເຈົ້າ? ບໍ່ຮູ້. ຜົວລຸ້ນພໍ່ເອົາບໍ່? ບໍ່ຮູ້. ຜົວຮອດພໍ່ອີກ. 65 ປີພຸ້ນ ແກງຫົວເລິກໆ. ຄັນຖືກໃຈເອົາ ຄັນບໍ່ຖືກໃຈບໍ່. ບໍ່? ແມ່ນ. ຄັນວ່າອັນຖືກໃຈນີ້ເອົາໂລດເນາະ. ໂດຍ. ອໍ ຖືກໃຈ ຄັນບໍ່ຖືກໃຈບໍ່. ຜູ້ບ່າວກໍຄືກັນ. ຜູ້ບ່າວຄັນແນມບໍ່ຖືກໃຈກໍບໍ່ເອົາບໍ່? ບໍ່ເອົາ. ອໍ ກໍແນມຖືກໃຈໄປນຳເຂົາເລີຍ. ເອີ ໂອເຄ ພີ່ນ້ອງເນາະ ດຽວເອົາໄວໆມາໃຫ້ນ້ອງນ້ຳເພິ່ນກ່ອນ ພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ກໍຊິກັບແຫຼະ ພີ່ນ້ອງເອີຍເນາະ. ກ່ອນຊິກັບກໍເອົາອັນນີ້ແຫຼະ ໝີ່ໃຫ້ນ້ອງນ້ຳເພິ່ນກ່ອນ ເພາະວ່າເພິ່ນວ່າຍັງບໍ່ມີຫຍັງກິນເລີຍ ເພິ່ນວ່າເນາະ. ເອີ ເຈົ້າກໍມັກບໍ່ກິນໝີ່ນ້ຳ? ມັກຄືກັນ. ບໍ່? ໂດຍ. ຄືຂ້ອຍນີ້ ຄັນວ່າບໍ່ກິນເຂົ້າ ກິນໂຕນີ້ກໍແລ້ວ. ຕອນນອນນະ ປະມານສອງຫໍ່. ບໍ່ໝົດເດ້ ສອງຫໍ່. ເຈົ້າກິນສອງຫໍ່ບໍ່ເບິດບໍ່ນີ້? ບໍ່ໝົດ ຂະໜາດຫໍ່ດຽວກໍບໍ່ໝົດກິນ. ໃຊ່ວ່າມັກກິນ? ມັກແຕ່ບໍ່ໝົດ. ມັກກໍບໍ່ກິນບໍ່ເບິດ. ໂດຍ. ຄະແນນຂ້ອຍຫິວເຂົ້າອີ່ຫຼີ ສາມຫໍ່ນີ້ຍັງບໍ່ກະໂລ່ງຂ້ອຍ. ຂ້ອຍໃສ່ກັບຜັກເດ້. ແມ່ນ ກໍໃສ່ກັບຜັກບົ້ງເດ້. ເຈົ້າຫວານບໍ່ ເຈົ້າວ່າຜັກບົ້ງ? ຫວານຢູ່. ລວກໃສ່ກັບຜັກບົ້ງນີ້ກໍຄັກເດ້ພີ່ນ້ອງເນາະ. ມີໝາກນົງໝາກນາວບີບໃສ່ ມີຜັກບົ່ວ ແລ້ວກະໝາກນາວໃສ່ເນາະ ມີກຸ້ງ ມີຫຍັງໃສ່ແຮງຄັກ. ໄປຊ້ອນເອົາເດີກຸ້ງເດີ. ໄປຊ້ອນຢູ່ ຄົນຂີ້ຄ້ານ. ເອີ ເອົາເລີຍ ໂອ້ ເອົາແນ່ນ້ຳ ເອົາແນ່ ເອົາແນ່. ເອີ ໄປໆ ເອົານ້ຳ ເອົາ. ຂອບໃຈເດີ. ໂດຍໆ ໃຫ້ເພິ່ນເອົາໄປລວກສູ່ນ້ອງນຸ່ງເພິ່ນກິນ ພີ່ນ້ອງເອີຍເນາະ. ເອີ ເຮົາກໍແວະວຽນມາຢ້ຽມມາຢາມເພິ່ນນີ້ແຫຼະ ເພາະວ່າບໍ່ໄດ້ເຂົ້າມາປະມານສອງມື້ ພີ່ນ້ອງເນາະ. ເອີ FC ເພິ່ນກໍວ່າ ເອີ ຢາກເຫັນໜ້ານ້ອງນ້ຳເພິ່ນວ່າເນາະ ກໍເລີຍວ່າ ເອີ ແວະມາຫານ້ອງນ້ຳເພິ່ນກ່ອນ ພີ່ນ້ອງເນາະ. ແລ້ວກໍໄປຫາພໍ່ຕູ້ອາເດຍມາແຫຼະ ພີ່ນ້ອງເນາະ. ທາງລາວກໍໄດ້ທີ່ໄດ້ທາງເປັນທີ່ຮຽບຮ້ອຍແລ້ວ ດີໃຈນຳລາວ. ເຂົາເຮັດເຮືອນຄືກັນ. ຫຶ? ພໍ່ຕູ້ 7 ປີນັ້ນເຂົາເຮັດເຮືອນນະ? ບໍ່ ກໍເຮືອນນັ້ນກະຕ໊ອບລາວຫັ້ນແຫຼະ. ກໍຊິມ້າງກະຕ໊ອບລາວໄປເຮັດຢູ່ພຸ້ນ. ໂດຍ. ລາວໄປ ກໍຍັງບໍ່ໄດ້ມີດອກວ່າຊິເຮັດເຮືອນເຮັດຫຍັງໃຫ້ລາວຫັ້ນນະ. ໂດຍ. ເພາະວ່າຄະແນນວ່າເຮັດເຮືອນເຮັດຊານນີ້ມັນກໍຕ້ອງມີງົບຫຼາຍແຫຼະ ພີ່ນ້ອງເນາະ. ຄືເຮືອນນ້ອງນ້ຳເພິ່ນຍັງມີຜູ້ໃຫຍ່ເພິ່ນຊົດຊ່ວຍເຂົ້າມາເດ້ ຫຼາຍທ່ານເລີຍ ພີ່ນ້ອງເອີຍເນາະ. ອັນນີ້ກໍແລ້ວແຕ່ບຸນຂອງໃຜຂອງລາວດອກ ພີ່ນ້ອງເອີຍເນາະ. ກໍຄືອັນນີ້ກໍເປັນບຸນຂອງນ້ອງນ້ຳເພິ່ນ ທີ່ວ່າຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍເຂົ້າມາ ພີ່ນ້ອງເອີຍເນາະ. ຊຸມເຮົາກໍເປັນແຄ່ສະພານບຸນໃຫ້ເພິ່ນ ພີ່ນ້ອງເອີຍເນາະ. ໄປຊະ ອ້າຍກັບໄປແລ້ວນ້ຳເດີ. ໂດຍ. ເອົາ ຢູ່ດີມີແຮງ ພໍ້ກັນໃໝ່ເດີ. ສະບາຍດີ ສະບາຍດີເດີ. ໂດຍ. ໂດຍ.